ມາເຈີກັບຄູໂບຕ້າອີກລຸ້ນໜຶ່ງພີ່ນ້ອງ ກະເສດພັດທະນາຂອນແກ່ນຄືເກົ່າ ຊິງເປື່ອຍຈຳໂບ້ ແຕ່ວ່າບໍ່ມີຈຳໂບ້ ມີແຕ່ຊິງເປື່ອຍຊື່ໆ. ພົບກັບກະເສດພັດທະນາຂອນແກ່ນພີ່ນ້ອງ ຕີກາລຽບຮ້ອຍ ເປັນລຸ້ນຕູ້ປັ່ນຂະໜາດນ້ອຍເນາະ 4 ຟຸດ ຢູ່ທາງບ້ານພີ່ເມືອງນ້ອງພີ່ນ້ອງ ສປປ ລາວ ລຸ້ນຊິງເປື່ອຍ ກໍຈະຢູ່ປະມານນີ້ ດຽວເຮົາມາຕິດຕາມ. ນີ້ເຕັກນິກການຕິດຈັກກໍຢູ່ປະມານນີ້ເບິ່ງ. ໂອ້ ຈັກບັກໃຫຍ່ພີ່ນ້ອງ ຈັກຄູໂບຕ້າຂອງຈີນ 28 ແຮງ ລຸ້ນນີ້ມາຮັບໃຊ້ກັບຕູ້ປັ່ນລຸ້ນນ້ອຍເນາະ ລຸ້ນເດີນຕາມພີ່ນ້ອງເອີຍ. ເອີຍ ໄດ້ສຽງດັງສະໜັ່ນຫວັ່ນໄຫວ ສຳລັບຈັກລຸ້ນນີ້ ໃຊ້ສຳລັບກັບຄູໂບຕ້າລົດເດີນຕາມພີ່ນ້ອງເອີຍ. ກໍເປັນອີກລຸ້ນໜຶ່ງສຳລັບກະເສດພັດທະນາ ຕູ້ປັ່ນຂອງລຸ້ນຊິງເປື່ອຍ. ດຽວມັນມີເບີໂທຢູ່ທາງ ຢູ່ປະມານນີ້ເນາະ ສຳລັບອັນເບີໂທເພິ່ນຢູ່ທາງດ້ານນີ້. ສຳລັບພິກັດກະຈຸດນີ້ກະຢູ່ເຂດບ້ານທ່າສະຫວ່າງຄືເກົ່າພີ່ນ້ອງ ຢູ່ເຂດບ້ານທ່າສະຫວ່າງ ເມືອງໄຊທານີ ທ່າສະຫວ່າງທ່າງ່ອນ ຢູ່ເຂດແດນນີ້ແຫຼະພີ່ນ້ອງເອີຍ. ຮັບໃຊ້ກັບທົ່ງໄຮ່ທົ່ງນາ ແຕ່ວ່າການປັ່ນໃນຄັ້ງນີ້ກະເປັນລະດູຂອງນາແຊງພີ່ນ້ອງ. ສຳລັບເຂົ້າກະຫຼັງຈາກແລ້ວນາແຊງກະຈະຕໍ່ນາປີເລີຍປະມານນັ້ນ ເພາະວ່ານາເຂດນີ້ເພິ່ນກະມີຄອງຊົນລະປະທານພີ່ນ້ອງເອີຍ. ເຂດບ້ານທ່າສະຫວ່າງເພິ່ນຈະມີຄອງນ້ຳຢູ່ປະມານນີ້ເນາະ. ສຳລັບເຂົ້ານາແຊງເພິ່ນກະຍັງຫຼົງເຫຼືອ ໂຕຍັງອ່ອນຢູ່ກະຍັງມີ ໂຕໃດແກ່ແລ້ວກະປັ່ນໄປນຳເລີຍ. ແຕ່ວ່າໂຕນີ້ຮູ້ສຶກວ່າກະຈະບໍ່ຫຼາຍພໍເທົ່າໃດ. ດຽວເຮົາຂຶ້ນໄປເບິ່ງໃກ້ໆອີກເທື່ອໜຶ່ງພີ່ນ້ອງ. ໂອ້ ຢາກສຽງດັງແດ່ໜ້ອຍໜຶ່ງ. ໂອ້ ບໍ່ໄຫວພີ່ນ້ອງ ຂຶ້ນໄປທາງເທິງຫັ້ນ ມັນສັ່ນ ຈົນຄັນຮອດຫູ ຄວາມມັນສັ່ນນະ. ເອົາ ລົມຕີກັບລົງຮ່ອງນ້ຳເລີຍ. ແຕ່ວ່າກໍບໍ່ເປັນບັນຫາພີ່ນ້ອງ ເພາະວ່າເຟືອງນີ້ຫຼາຍຄົນກໍຕ້ອງການໄປໃຫ້ງົວໃຫ້ຄວາຍ. ຫຼັງຈາກປັ່ນແລ້ວນີ້ ເພິ່ນກໍຈະເອົາອອກຈາກຮ່ອງນ້ຳ ຫຼືວ່າຖະໜົນ ຖ້າຫາກວ່າມັນຕິດ. ເພິ່ນກໍນິຍົມກັນຫຼາຍຄົນທີ່ວ່າຕ້ອງການເຟືອງໃນເວລາຍາມນີ້ເນາະ ກ່ຽວກັບງົວຄວາຍ. ກອງເຂົ້າກໍບໍ່ໃຫຍ່ຫຼາຍດອກພີ່ນ້ອງ ນາຢູ່ປະມານໄລ່ໜຶ່ງ ຫຼືໄລ່ປາຍນີ້ມັ້ງ ກໍສັງເກດເຫັນ. ໂອ້ ໄປເບິ່ງເຂົ້າເພິ່ນກ່ອນພີ່ນ້ອງ ຖືວ່າເມັດງາມຢູ່ເດ້ນີ້ ງາມເນາະ ຂາວໆແມ່ນບໍ່? ງາມຢູ່ ເປັນເຂົ້າເມັດຂາວ. ໂອ້ ພໍດີເພິ່ນເຮັດອັນກອງເຂົ້າຢູ່ອັນແປະກັບເຮືອນເລີຍ ຕັ້ງໄວ້ໃສ່ເຮືອນເລີຍ. ຫຼັງຈາກປັ່ນແລ້ວນີ້ກະບໍ່ໄດ້ເອົາໄປທາງໃດໄກ ຖືວ່າເຂົ້າໄປໃນເຮືອນນີ້ເລີຍເນາະ. ບ່ອນມ້ຽນເຂົ້າເພິ່ນກໍຢູ່ໃນຈຸດນີ້ເລີຍ. ສຳລັບຈຸດນີ້ກະ ສ່ວນລາຄາປັ່ນກະລາຄາເກົ່າພີ່ນ້ອງ ເອົາແຕ່ວ່າເພິ່ນຊິສະດວກຈ່າຍ ກະຄັນເປົາຂະໜາດນີ້ຄິດວ່າໜ້າຈະເປົາ 25,000 ເນາະ. ສຳລັບຄ່າປັ່ນເພິ່ນຈະໄລ່ເປັນກະສອບ ກະສອບໜຶ່ງກະ 25,000 ຖ້າຫາກວ່າເປັນເຂົ້າກະ 15 ຖອກໜຶ່ງຄືກັນພີ່ນ້ອງ. ຈະໄລ່ເປັນ 15 ຖອດໜຶ່ງ ກະຢູ່ໃນພື້ນທີ່ດຽວກັນ ກະໃນລາຄາດຽວກັນເນາະ. ເບິ່ງກ່ອນວ່າເຂົ້າກອງປະມານສ່ຳນີ້ນີ້ ຈະໄດ້ເຂົ້າຈັກກີ່ກະສອບ. ໂອ້ ຖືວ່າກະແຮງພໍສົມຄວນເດ້ພີ່ນ້ອງ. ສຳລັບຕູ້ປັ່ນຂະໜາດກະເສດພັດທະນານີ້ເນາະ ແຕ່ວ່າເປັນຈັກທີ່ວ່າເອົາມາທຳການປັ່ນໃນຄັ້ງນີ້ກະເປັນຈັກຈີນ. ເປັນຈັກຈີນ 28 ແຮງ ຕາມທີ່ເຮົາສອບຖາມຂໍ້ມູນນຳເພິ່ນ ເຈົ້າຂອງລົດປັ່ນເພິ່ນ ກະເປັນຕູ້ປັ່ນທີ່ວ່ານຳເຂົ້າມາຈາກຝັ່ງໄທພີ່ນ້ອງ ເພາະວ່າເພິ່ນວ່າເອົາມາຈາກຝັ່ງໄທ ຢູ່ເຂດນະຄອນພະນົມໄດ້ນີ້ແຫຼະ ປະມານນີ້ແຫຼະ. ກໍຖືວ່າປ່ອນໄປໄດ້ເລື້ອຍໆ ພີ່ນ້ອງ ກໍຕາມຂະໜາດຂອງຕູ້ປັ່ນຫັ້ນແຫຼະເນາະ ກໍວ່າໄວກໍອາດຈະບໍ່ໄວພໍເທົ່າໃດ ແຕ່ວ່າກໍປ່ອນແບບໄດ້ຕໍ່ກັນ ຕໍ່ກັນໄປໄດ້ຢູ່ເນາະ. ສັງເກດເບິ່ງເຟືອງກໍຟຸ້ງແຮງຢູ່ ແຕ່ວ່າຟັງສຽງຈັກນີ້ກະຍັງບໍ່ໄດ້ຕົກແຮງພໍປານໃດເນາະ ເປັນບາງຈັງຫວະກະຍັງຢາກອືດຢູ່. ເພິ່ນບອກວ່າ 28 ແຮງ ຄັນຊິໃຫ້ດີແທ້ນີ້ ຄິດວ່າໜ້າຈະມີຈັກລຸ້ນ 30 ແຮງເນາະ ກ່ຽວກັບຕູ້ປັ່ນຂະໜາດນ້ອຍນີ້ເນາະ. ເພິ່ນມີບັນຫາກັບຝາຖັງນ້ຳມັນວ່າຊັ້ນເດ້ ກໍເລີຍທຳການຢຸດທຳງານແປັບໜຶ່ງ ກຳລັງແປງ ກຳລັງສ້ອມແປງກ່ຽວກັບຝານ້ຳມັນຢູ່ວ່າຊັ້ນເດ້ ມັນສັ່ນສະເທືອນຫຼາຍ ເຮັດໃຫ້ຝາຫັ້ນຫຼຸດອອກ. ອ້າວ ຕິດຈັກໃໝ່ ໃຄແຕ່ວ່າຈັກກັບຄົນຫັ້ນລຸ້ນດຽວກັນ ກັບຜູ້ຕິດນີ້ນະ. ເອີຍ ເຮັດ ແມ່ນຂອງແທ້. ເອົາ ລຸຍຕໍ່ ເລັ່ງຈັກຂຶ້ນອີກ ຢາກຄ່ອຍໜ້ອຍໜຶ່ງ. ໂອ້ ແດດຮ້ອນພີ່ນ້ອງ ມື້ນີ້ກະຢູ່ໃນຊ່ວງ ກະບໍ່ທັນສວຍປານໃດນະ ພໍດີ 10 ໂມງໃນເວລານີ້ເນາະ ກະຖືວ່າສະດວກໃນການໃຊ້ງານພີ່ນ້ອງເອີຍ. ຄັນວ່າເປັນຈັກແບບເດີນຕາມນີ້ເນາະ ໄປໃສມາໃສກະງ່າຍ ອີກຢ່າງໜຶ່ງກະລາຄາກະສ່ຳກັນກັບລົດໃຫຍ່ເດ້ ກໍພື້ນດ້ານການບໍລິການ. ກະຄຸມຢູ່ທາງດ້ານຫຼັງສອງຄົນ ງ່າຍໆເນາະ ປ້ອນເຂົ້າຜູ້ໜຶ່ງ ແລ້ວກະຈະມີຜູ້ໜຶ່ງທີ່ວ່າຫຍິບກະສອບຢູ່ທາງດ້ານຫຼັງອີກເທື່ອໜຶ່ງ ເພາະວ່າລົດຂອງເພິ່ນກະຈະມີແຕ່ມານຳກັນແຕ່ສອງຄົນເນາະ ໂຊເຟີປ້ອນເຂົ້າກັບຜູ້ຫຍິບກະສອບ. ສຳລັບຜູ້ມານຳລົດປັ່ນ ສຳລັບທີ່ຄຸມທ້າຍເອົາເຂົ້າອອກນີ້ ກໍຄືເຈົ້າຂອງນາເພິ່ນ ເຈົ້າຂອງເຂົ້າເພິ່ນຄຸມເອງກໍໄດ້ ເພາະວ່າຈຸດນີ້ກໍຊ່ວຍໆກັນຫຼາຍໆຄົນເນາະ. ກໍຖ້າຫາກວ່າ ຄືຍົກຕົວຢ່າງຄືຈຸດນີ້ ຖ້າຫາກວ່າເປັນລົດໃຫຍ່ນີ້ ກໍອາດຈະເຂົ້າມາບໍ່ໄດ້ພີ່ນ້ອງ ສຳລັບຈຸດນີ້ເນາະ. ແຕ່ວ່າສະດວກຢູ່ບ່ອນວ່າ ຮ່ອມນ້ອຍໆຈັ່ງຊີ້ນະ ລົດປັ່ນຂະໜາດນ້ອຍນີ້ກໍສາມາດເຂົ້າມາໄດ້ເຖິງ ບໍລິການໄດ້ປະທັບໃຈ ສຳລັບຕູ້ປັ່ນຂະໜາດນ້ອຍ. ກໍຍັງນິຍົມໃຊ້ໄດ້ດີພີ່ນ້ອງ ຢູ່ທາງ ສປປ ລາວ ສຳລັບຕູ້ປັ່ນຂະໜາດນ້ອຍລັກສະນະນີ້ ຖືວ່າຍັງມີໃຫ້ເຫັນຫຼາຍຢູ່ ສຳລັບຢູ່ພາຍໃນພື້ນທີ່ຂອບເຂດເມືອງໄຊທານີພີ່ນ້ອງ. ຈຸດນີ້ກໍຈຸດຢູ່ນາຟາກເຂັມ ຢູ່ເຂດບ້ານທ່າສະຫວ່າງ ເປັນຈັກຂະໜາດນ້ອຍ ສະດວກໄປນຳຄູຄອງນ້ຳນ້ອຍໆນີ້ກໍໄດ້. ແຕ່ຈັກນີ້ຮູ້ສຶກວ່າກໍຈະພໍໄດ້ໃຊ້ຢູ່ເນາະ ແຮງພໍສົມຄວນ ແຮງສົມກັບຕູ້ຂອງເພິ່ນຫັ້ນແຫຼະເນາະ. ໂອ້ ຫຼານຊາຍເພິ່ນກະມາຄອຍບໍລິການຄວາມສະດວກໃຫ້ແກ່ຖະໜົນຫົນທາງພີ່ນ້ອງ. ສົງໄສເພິ່ນຢ້ານອັນນັ້ນຂວາງທາງລົດມັ້ງ ເພິ່ນຈັ່ງມາເຄຍເຟືອງອອກໄປນຳເລື້ອຍ ເພື່ອບໍ່ໃຫ້ເປັນການກີດຂວາງການຈະລາຈອນ ສຳລັບຫຼານຜູ້ເຈົ້າຂອງນາເນາະ ເຈົ້າຂອງເຂົ້າເພິ່ນ. ຮູ້ສຶກວ່າໃກ້ຈະສຳເລັດແລ້ວພີ່ນ້ອງເອີຍ. ດຽວເຮົາເຂົ້າໄປເບິ່ງໃກ້ໆອີກເທື່ອໜຶ່ງວ່າໄດ້ຈັກກີ່ກະສອບ. ລົມນີ້ປ່ຽນໄປປ່ຽນມາ. ໂອ້ ຮູ້ສຶກວ່າເຂົ້າລີບນີ້ກໍຢາກຈະມີໜ້ອຍຢູ່ເດ້ພີ່ນ້ອງ. ລົມອ່ອນບໍ ຫຼືວ່າເຂົ້າລາວເປັນໝາກດີ ກໍເລີຍບໍ່ຄ່ອຍຢາກສູ້ ມີກອງບໍ່ໄດ້ໃຫຍ່ເນາະ ກອງຍັງນ້ອຍຢູ່. ສຳລັບເຂົ້າລີບກໍບໍ່ເຫັນມີຫຼາຍ. ຮູ້ສຶກວ່າຈະສຳເລັດລຽບຮ້ອຍ ໄດ້ປະມານຈັກກີ່ກະສອບ ດຽວຂໍໄປເບິ່ງກ່ອນ. ໂອ້ ໄດ້ຫຼາຍເດ້ນີ້ ສອງ ສາມ ສີ່ ຫ້າ ຫົກ ເຈັດ 14 ກໍຈະຢູ່ປະມານນີ້ພີ່ນ້ອງ ໄດ້ 10 ປາຍ 14 ກະສອບ. ສຳລັບນາ ນາກໍຢູ່ປະມານໄລ່ໜຶ່ງນີ້ມັ້ງ ວ່າທີ່ເຮົາຫຼຽວເຫັນຢູ່ກະບໍລິເວນທີ່ເພິ່ນກ່ຽວມາກະຢູ່ ມີແຕ່ໄຮ່ດຽວນັ້ນເນາະ ປະມານໄລ່ເສດໆ ກໍຖືວ່າບໍ່ໜ້ອຍພີ່ນ້ອງ ກະບໍ່ຫຼຸດລະ ໄລ່ໜຶ່ງກະ 10 ກະສອບຫັ້ນນະ ກໍຢູ່ປະມານນີ້. ດຽວເຮົາມາເບິ່ງເວລາລາວທ່ອນຜ້າອີກເທື່ອໜຶ່ງ. ດຽວເຮົາເບິ່ງທາງດ້ານຫຼັງ. ໂອ້ ກອງເຟືອງເພິ່ນກະ ເພິ່ນເອົາເຟືອງໄປເພື່ອລ້າງຈັກເນາະ ລ້າງຈັກເກັບຄວາມສະອາດຂອງເຂົ້າຢູ່ໃນຕູ້ປັ່ນອີກເທື່ອໜຶ່ງ. ກໍຈະຢູ່ປະມານນີ້ພີ່ນ້ອງເອີຍ ສະຫຼຸບແລ້ວກໍໄດ້ຢູ່ 10 ປາຍ. ສຳລັບຕູ້ປັ່ນຖືວ່າໃຊ້ງານດີ ເຂົ້າລີບກໍອອກຕາມກຳນົດ ມັກອອກຫຼາຍອອກໜ້ອຍ ເພິ່ນປັບໄດ້ເນາະ. ສຳລັບລົມຖືວ່າແຮງ ສຳລັບກະເສດພັດທະນາ ກະເສດພັດທະນາຂອນແກ່ນ ລຸ້ນສິງເປື່ອຍ ເປັນຕູ້ປັ່ນຂະໜາດນ້ອຍ ສຳລັບລົດເດີນຕາມ ມາຮັບໃຊ້ຢູ່ທາງບ້ານພີ່ເມືອງນ້ອງ ສປປ ລາວ. ມື້ນີ້ກະສະຫຼຸບສຸດທ້າຍກັບບັນຍາກາດປັ່ນແລ້ວພໍດີພີ່ນ້ອງເອີຍ. ກະຂອບໃຈທຸກທ່ານທີ່ເຂົ້າມາເບິ່ງມາຮັບຊົມ ເອົາບັນຍາກາດທົ່ງໄຮ່ທົ່ງນາ ລະດູນາແຊງປີ 2025 ມາໃຫ້ຮັບຊົມນຳກັນ. ກະຂໍຂອບໃຈອີກເທື່ອໜຶ່ງ ໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ ສະບາຍດີ.